Morning everyone, good morning from Luang Prabang. ສະບາຍດີຕອນເຊົ້າຈາກຫຼວງພະບາງເນາະ ໝົດທຸກຄົນ. In today's lesson, I'll teach you months of the year ເນາະ. ບົດຮຽນໃນມື້ນີ້ອາຈານຈະມາສອນເດືອນຕ່າງໆເປັນພາສາອັງກິດ. Alright, let's jump right in. First month, January, January, January. ອັນນີ້ກໍຄືເດືອນມັງກອນ ຫຼືວ່າເດືອນໜຶ່ງ. Second, February, February, February. ອັນນີ້ຈະເປັນເດືອນກຸມພາ ຫຼືວ່າເດືອນສອງນັ້ນເອງ. ສັງເກດວ່າເດືອນກຸມພາເນາະ ເວລາເຮົາຂຽນບ່ອນ bew ພະຍາງໂຕທີສອງນີ້ຈະມີໂຕ R ເຊິ່ງເຮົາຄວນຈະອ່ານວ່າ brew. ແຕ່ຄວາມຈິງແລ້ວ ໂຕນີ້ເຮົາສາມາດອອກສຽງໄດ້ສອງແບບ ກໍຄືແບບທີໜຶ່ງ ເຮົາຈະບໍ່ອອກສຽງໂຕ R ກໍຄື February ຫຼືເຮົາຈະອອກສຽງໂຕ R ກໍໄດ້ເນາະ ເປັນ February, February. ແຕ່ຕາມທີ່ອາຈານມັກຈະລົມກັບຕ່າງປະເທດເນາະ ອາຈານຈະໄດ້ຍິນເຂົາເຈົ້າອ່ານອອກສຽງແບບທີ່ບໍ່ອອກສຽງໂຕ R ກໍຄື February. And third ເນາະ ເດືອນທີສາມກໍຄື March, March, March. ອັນນີ້ຈະເປັນເດືອນມີນາເນາະ ຫຼືວ່າເດືອນສາມ. And next, April, April, April. ອັນນີ້ຈະເປັນເດືອນເມສາ ຫຼືວ່າເດືອນສີ່. ຕໍ່ໄປ May, May, May. ອັນນີ້ຈະເປັນເດືອນພຶດສະພາ ຫຼືວ່າເດືອນຫ້າ. June, June, June. ອັນນີ້ຈະເປັນເດືອນມິຖຸນາ ຫຼືວ່າເດືອນຫົກ. July, July, July. ອັນນີ້ຈະເປັນເດືອນກໍລະກົດ ຫຼືວ່າເດືອນເຈັດ. August, August, August. ອັນນີ້ຈະເປັນເດືອນສິງຫາ ຫຼືວ່າເດືອນແປດ. September, September, September. ອັນນີ້ຈະເປັນເດືອນກັນຍາ ຫຼືວ່າເດືອນເກົ້າ. October, October, October. ອັນນີ້ຈະເປັນເດືອນຕຸລາ ຫຼືວ່າເດືອນ 10. November, November, November. ເດືອນພະຈິກ ຫຼືວ່າເດືອນ 11. December, December, December. ອັນນີ້ເດືອນທັນວາ ຫຼືວ່າເດືອນ 12. Alright, that's the end of today's lesson and see you again next time. Bye bye.